ສຸດແລ້ວລະ ມາພີ່ນ້ອງ. ໂອ້ ຄັກອີ່ຫຼີ ງາມປານຫຍັງເຈົ້າ ສີຄັກບໍ່ພີ່ນ້ອງ? ສະບາຍດີພີ່ນ້ອງ ສະບາຍດີເທື່ອໜຶ່ງ ລົມໆ ໜາວໆ ອາກາດຊິເປັນແນວນີ້ເນາະ ໜາວ ລົມໜາວພີ່ນ້ອງ. ມາ ເຮົາກໍຊິມາມັດປອກ ມັດຄານໃຫ້ນ້ອງໆ ທາງນັ້ນກໍ່ພີ່ນ້ອງເອີຍ ທາງນັ້ນກໍ່ ທາງນີ້ມັດ ຊ່ອຍກັນ. ແຕ່ວ່າແມ່ບາງເພິ່ນມັດໄດ້ສັກພັກແລ້ວແຫຼະ ສາວສຸພີກໍເລີຍຊິມາສານຕໍ່. ພໍ່ເຮົາທົບໄດ້ບໍ່? ທົບເຄິ່ງ ມັດໄດ້ບໍ່? ລືມແລ້ວພີ່ນ້ອງເອີຍ ແບບນີ້ບໍ່? ບໍ່ແມ່ນ ຊິມາຮຽນພີ່ນ້ອງ ລືມແລ້ວ. ເອົາບໍ່ຢູ່ເດ້ ມັດແນວນີ້ນະເນາະພໍ່ ເອົາໃໝ່. ຢ່າມັນ ຮຽນມັດໃໝ່. ເຈົ້າກໍເບິ່ງຕິ ຂ້ອຍຄ້ອງແນວໃດ? ຄ້ອງທາງນີ້ກ່ອນ ຄ້ອງສອງຂ້າງ. ບໍ່ແມ່ນແນວນັ້ນ. ເລີ່ມຈາກຂ້າງໃດກ່ອນກໍໄດ້. ກ່ຽວມາ ກ່ຽວຂຶ້ນມາ. ລືມວິຊາເກົ່າ ລືມແລ້ວພີ່ນ້ອງເອີຍ. ແຕ່ກີ້ກໍເຄີຍເຮັດຢູ່ ບັດນີ້ລະເຮົາລືມຫັ້ນນະ. ມັນກໍຊິຄ່ອນຂ້າງເຈັບມືແດ່ຈັກໜ້ອຍ. ອາຊີບຕົວນີ້ນະ ມັດຈັກອັນເພາະ? ມັດສາມບໍ? ສາມ. ໜາວ. ສາມ ສາມ ແລ້ວກໍມາມັດຕົວນີ້ນຳເນາະ. ມັດກາງເລີຍວ່າຕົວນີ້? ບໍ່ ຂອບມັນແຫຼະ ຂອບຄືກັນ. ມັນຖືກແລ້ວ ມຸມມັນແລ້ວຕົວນັ້ນນະ ຈະເບິ່ງມຸມ ມັນສຽບວ່າມັນຕົວນີ້ຄືໄປທາງນັ້ນ. ກໍຢ່າມັນ ມັນບິດຊື່ໆ. ອັນນີ້ເຫລອ? ມັນຈະບິດລົງຢ່າງ. ໂອ້ຍ ມັດຢູ່ລຸ່ມບໍ່ຄືມັດຍາກບາດນີ້. ຢູ່ລຸ່ມນີ້ສັ້ນໂພດ. ນີ້ ອ່ະ ຢ່າງມັນ ຈັບຈຸໄວ້. ໄກ່ໃຫຍ່ຕົວນີ້ນະ. ລືມ ພີ່ນ້ອງເອີຍ ມັດໄປມັດມາຢູ່. ເຮົາກໍຫຍິບຄັນໝາກເບັງແລ້ວ ບາງຢ່າງນີ້ ເປັນເອົາໄປບູຊາ. ເປັນທັງຊ່າງ ເປັນທັງກຳມະກອນ. ສຽງຜູ້ໃດມາຫົວຄັກຫົວແນ່ແທ້ບໍ? ເອົາ ບໍ່ຕົງ. ຊຸມແຊວແມວໂພງ ຊຸມແຊວແມວໂພງ. ວັນສິນດາວນະມັກຊຸມແຊວໂລດດອກ ກິນເບຍ. ມື້ນີ້ກໍວັນສິນ ບໍ່ໄດ້ໄປຮອດບ້ານໂພນຊ້ຳ ຫຼາຍວຽກໂພດ. ແຕ່ກີ້ວ່າຊິອອກເມືອນາ ມື້ນີ້ກໍວັນສິນດັບ ພີ່ນ້ອງເອີຍ ກໍເລີຍບໍ່ເມືອມື້ນີ້ນະ. ລຸງຂາວກໍຕີຮອດເຂົ້າ. ໂອ້ຍ ບໍ່ໄດ້ມີວັນສິນວັນພະ ພີ່ນ້ອງເອີຍ ເຮັດວຽກນະ. ມາໂຕນີ້ເດ້ ແບບນີ້ແລ້ວກໍ ມື້ອື່ນຈັ່ງຊິອອກເມືອປູກຖົ່ວດິນ. ມື້ອື່ນນະຊິປະນ້ອງໆ ມື້ອື່ນ ມື້ອື່ນວັນຫຍັງ? ມື້ອື່ນວັນສຸກ. ມື້ອື່ນວັນສຸກຫາອີ່ແມ່ລາວອັນນັ້ນໃຫ້ເຮົາແລ້ວແຫຼະ ລາວແຫກແລ້ວແຫຼະ ນາຕົວດຽວກັນ. ເຮົາຢຸດພັກຊື່ໆ ເຮົາພັກຊ່ວງຊື່ໆເນາະ ມັນຍັງກະປູກຫັ້ນ ເພາະວ່າມັນຕໍ່ຈາກອີ່ແມ່ເດ້. ມື້ອື່ນວັນສຸກ ມື້ຮືວັນເສົາ ວັນອາທິດຊຸມເພິ່ນກະຊິຢຸດແລ້ວນີ້ ວັນອາທິດຊຸມເພິ່ນກະຢຸດໄປ ໄປວຽກຢູ່ ກະອີກສອງມື້ ໂອ້ຍ ວັນອາທິດກະຄ່ອນຂ້າງວ່າຢາກແລ້ວ ບໍ່ຈັກ. ຄານນີ້ເຮົາກໍໃສ່ສາມເສັ້ນພີ່ນ້ອງເອີຍ FC ເພິ່ນຊິວ່າແຫຼະ ພີ່ນ້ອງເພິ່ນຊິວ່າ ເຮົາຄືເປັນຈັ່ງຄືໃສ່ສາມເສັ້ນ ຊິວ່າ ເພາະວ່າຈາກນ້ອງຕົວເອງພີ່ນ້ອງເອີຍ. ກິນ ເຂົາເລັ່ງເຂົາແລ້ວ ເຂົາໄປວຽກໃໝ່. ແມ່ນ ກໍເລີຍແບບເຮົາຕ້ອງເຮັດຊ່ອຍເຂົາເບິດຊຸແນວ ເຮົາຈ້າງຄົນຕົວເອງເດ້. ປົກກະຕິຫັ້ນ ຄັນຈ້າງຄົນອື່ນກໍເຂົາບໍ່ໄດ້ຊ່ອຍ ຄືອັນພໍ່ບ້ານເພິ່ນຈ້າງໃນໂຮງຮຽນນະ ແພງລະ 200 ອັນນີ້ເຮົາໃຫ້ນ້ອງແພງລະ 400 200 ມັນບໍ່ຄຸ້ມຄ່າເມື່ອຍ ມັນໜ້ອຍໂພດ. ອັນນີ້ມັນກໍຈະຕົກ 8000 ນະ ວ່າຊິໃຫ້ຊຸເພິ່ນ 8000 ພໍໄດ້ອັນເງິນຄ່າລົດລົງໄປຕັດອ້ອຍແດ່. ເອື້ອຍກໍບໍ່ມີດອກ ດາວເອົາ ເຄື່ອງຂອງນີ້ກໍດາວເອົາ. ໃນຮ້ານເພິ່ນກໍໃຫ້ດາວໄດ້ແຫຼະ ບອກວ່າ ເຮົາຫາເງິນໄດ້ແລ້ວເຮົາຊິ ບໍ່ ພໍດີ ຄືມັນໃກ້ໂພດບໍ່ໂຕນີ້. ສອງ ສີ່ ເທບເອີຍ ໃສ່ເກີບແດ່ລູກ ເກີບນະບໍ່ມີໃສ່. ໃສ່ລະໃສ່ມາ ເດ້ ແດດອອກແລ້ວອຸ່ນເດ້ ມີແຮງເດ້ ແດດອອກເລີຍ. ຂ້ອຍບໍ່ມັກ ມັກ ມັກ ມັກ. ບໍ່ມັກແຫຼະ ໜາວນະ ຢ່າມັກແຫຼະ. ໄຂ້ກໍຫຼາຍ ສົບກໍແຕກ. ຂາກໍແຕກ ຜິວພັນກໍຫາກໄຄແດ່ ແຕ່ວ່າມັນຊິບໍ່ດຳຫັ້ນແຫຼະໄປ. ລອງມາຕິກໍດຳ. ເອົາ ບໍ່ດຳແລ້ວ ມັນບໍ່ມີແດດ ໜ້າກໍຊິຂາວ ບັດນີ້ໃຫ້ມັນ ໃຫ້ ມັນໜາວຈັກ 5 ເດືອນແດ່ ພໍໄດ້ ມັນອອກລອກ ພໍໄດ້ຂີ້ຟ້າງາມແດ່ ພໍໄດ້ອັນໜ້າງາມແດ່ ຂີ້ຟ້າອອກ. ມັນແດດມັນຮ້ອນຫຼາຍ ຄືຫວ່າງເຮົາເຮັດນານີ້ເດ້ ຂີ້ຟ້າເຂົ້ານະ. ລຸງຂາວຄືປະໝູ່ມາຕີເຂົ້າຫວາ. ຄັນລາວຕີເຂົ້າພຸ້ນລະ. ເທບໄທເອີຍ ຫາອາບນ້ຳໄປລູກ ແສງແດດອອກມາແລ້ວນີ້. ເອົາ ຈັກໜ່ອຍໄປວັນເກີດນ້ອງມະນາວໃດ໋ ຕຽມອາບນ້ຳ. ໄດ້ມີບໍ່ພອນ ບໍ່ສະອັນໃດ ໄດ້ໃຫ້ລູກ. ຖືກຢູ່ ພໍ່ແມ່ໃສ່ຖືກຢູ່ ໃສ່ຖືກຢູ່ ຫຼ່ຽມມັນນີ້ນະ. ງານ ສີ່ ເຮົາກໍມັດໃສ່ສາມ. ດັດແປງເອົາ. ເຂົາເຮັດໃຫ້ເຮົາໃສ່ສີ່ ເຮົາພັດມາໃສ່ສາມ. ເສັ້ນອັນເຫຼັກ ເຫຼັກກໍເສັ້ນລະ 70 ບາດພຸ້ນ ພີ່ນ້ອງເອີຍ ບ້ານເຮົານະ. ປອກອັນນັ້ນລະແຮງແທ້ ອັນນັ້ນນະ ອັນນັ້ນນະ 300 ເຫຼັກ ແປດເສັ້ນ 2800. ແປດເສັ້ນນະ 2800 ເຫຼັກນະ. 5 ຄູນ 5. ມັນແພງ ໂຕ 5 ຄູນ 5 ນະ ລາວເວົ້າວ່າອັນ 350 ຄັນໂຕບາງພວກບາງໆ ພວກແປໆນະ ກໍບໍ່ແພງ. ເບິ່ງ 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 ເບິ່ງ. ນີ້ ຈ່ອຍ ຂ້ອຍບໍ່ໄດ້ກິນອັນເລີຍເດ້ ອັນຕຽວນຳໝູ່ນະ ຂ້ອຍຍັງບໍ່ໄດ້ກິນເລີຍ. ສົດນຳເຈົ້າຫະ ຂອງເຈົ້າ ເຈົ້າກິນເບິດຢູ່. ເຮັດໃຫ້ໝູ່ກິນຊື່ໆ ເຈົ້າຂອງບໍ່ໄດ້ກິນຈ້ະ. ຊິຫິວໆເຂົ້າລະບາດນີ້. ຕາລາຍແລ້ວ ມັນເບິດຈັກເປັກລະເບາະ ເບິດຈັກເປັກລະເຍີະ ຕາລິງຕາລາຍອີແຫຼະ. ເນາະ ເປັນຊີວິດຜ່ານແພງນີ້ ມັນຖືມັນອີກຢູ່ ມັນກໍຕ້ອງໄດ້ເຮັດແບບນີ້ແມ່ນບໍ່? ເວລາ ກໍຕ້ອງໄດ້ມາຜູກເຫຼັກແບບນີ້ອີກເນາະ. ເຫຼັກມັນບໍ່ໄດ້ຍຶດ ບໍ່ໄດ້ຍຶດໄວ້ເນາະ ຍຶດເສົາຍຶດອັນນັ້ນແຫຼະ. ຄັນແມ່ນໄດ້ສາບມັນກໍຊິກຸ້ມດົນແດ່. ເອົາ ຢູ່ດີມີແຮງຫາເງິນໄດ້ ຄ່ອຍເຮັດໄປ ໃຊ້ໜີ້ໂຕນີ້ເບິດກ່ອນ. ເຂົາຂຶ້ນມາແຕ່ຕັດອ້ອຍພຸ້ນແຫຼະ ຈັ່ງສາບ ຢາກສາບກໍໄດ້. ສາບກໍບໍ່ແມ່ນເບິດໜ້ອຍໆເດ້ຫັ້ນເນາະ ປູນຫັ້ນນະ ປູນແພງຊິຕາຍ. ບໍ່ຕ້ອງສາບງາມ ສາບນັ້ນກໍໄດ້ກັນມັນ. ໄປບາດນີ້ ລວດເບິດແລ້ວ. ເອົາ ລວດເບິດແລ້ວ ລວດເບິດແລ້ວ ເພາະວ່າລວດເບິດແລ້ວກໍຍ່າງນຳເບິ່ງເດ້. ໂຕນີ້ເຮົາເຂົ້າແບບໄວ້ ເຮົາທັນໄດ້ເທພີ່ນ້ອງເອີຍ ມາແລງແທ້ເທ ມາແລງຈຶ່ງເທ. ຕອນນີ້ເຂົາກຳລັງນຳ ກໍ່ນຳ ກໍ່ນຳຊະກ່ອນ. ໂຕນີ້ເຮົາເທໄວ້ ຄັກແຮງອີ່ຫຼີ ຂ້າງເຮືອນຊຸມລາວນີ້ ຕັດກົກໄມ້ອອກເບິດນີ້ ໂອ້ຍ ຄັກເລີຍ ສຸດຍອດ. ຍ່າງໄປຍ່າງມາກໍແປນເອງແຖວນີ້. ແຕ່ກີ້ຮົກບໍ່ແມ່ນຫຍັງຕິ. ຍ່າງໄປຍ່າງມາແປນເບິດແຖວນີ້ ຈົນເຫຼືອມ. ເລາະໄປເລາະມາໂລດເລີ່ມເຫຼືອມແລ້ວແຫຼະ ເລາະຂ້າງກຳແພງນີ້ ເລີ່ມຊິງາມແລ້ວ ຍ່າງໄປຍ່າງມາ ບໍ່ຢາກເຮັດຄອງນ້ຳດອກ. ກໍ່ແລ້ວ ແລ້ວກໍເທໄວ້ອີກຈັ່ງເມືອ ເທຄານລຽບຮ້ອຍ. ແມ່ນຫຍັງບາດນີ້? ໄດ້ຈັກ ກິນເຂົ້າແລ້ວນີ້ໄດ້ຈັກແຜງແຫຼະ? ຄົນລະແຜງບໍ? ແຜງດຽວ. ໄດ້ສອງເປັນຫ້າແລ້ວ. ແຜງເຄິ່ງ ໄປເລື້ອຍໆ ຄົນລະແຜງເຄິ່ງ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ໄດ້ຫົກແລ້ວ. ອັນເດເຫຼັກນະພີ່ນ້ອງເອີຍ ເຮົາຊິໃສ່ແບບນີ້. ພໍໄດ້ໄວແດ່ມື້ອື່ນ ໃຫ້ບ່າງລາວໄປມັດປອກໃຫ້. ແລ້ວກະເທ. ມີແນວຫັນອອກບໍ່? ຕົວນັ້ນສະກັດອອກກະຈຸດບາດດຽວ. ຫັນເອງ ແໜ້ນເອງ. ຫັນ ອັນນີ້ ເຮົາຕັດອັນນີ້ນະ ມັນແລ່ນນີ້ຢູ່ແລ້ວ ມັນແລ່ນເຂົ້າເອງ. ເຮົາສະກັດຈັດອອກບາດດຽວ ມັນກະລຸຍ. ຕັດເອງ. ເຮັດໄປ ເຮັດໄປ ຢ່າແລ່ນດຸເຂົ້າໃນເຮືອນລູກເອີຍ. ເອົ້າ ມື້ນີ້ໄດ້ສ່ຳນີ້ ໄດ້ຫົກແຜງ ເທິງຕັ້ງເສົາໄວ້ພ້ອມແລ້ວ ມັນຍັງອີກສອງເສົາພຸ້ນເດ້ນີ້ ທີ່ໄດ້ຕັ້ງມື້ນີ້ນະ ສອງຫຼືສາມແລ້ວນີ້. ເທໄວ້ແລ້ວບໍ່ ອັນນັ້ນມັນ ໄອ້ບ່າງລາວເທແລ້ວແຫຼະ ຕີນມັນນະ. ເຮັດໄປນຳ ກໍ່ໄປນຳ ເອົ້າ ໄດ້ທຸກຢ່າງ ມື້ໜຶ່ງນະ ໄດ້ທຸກແບບ ທຸກຮູບແບບ. ສູ້ໆ ເຖົ້າ ເຮັດ. ຈັກໜ້ອຍຊິຍ່າງໃສ່ໝູໃຫ້ກິນ. ນີ້ແຫຼະ. ກິນບໍ່? ກິນ. ເອີ ບໍ່ປະຕິເສດ ເອົາຫຍັງໃຫ້ກິນເບິດ. ກິນໄດ້ເບິດ ບໍ່ມີແນວຄະລຳ. ບໍ່ມີແນວຄະລຳຈັກແນວ. ມັນຕັດອີກແລ້ວບໍ່? ດີສຸດເຮືອນຕົວນັ້ນເບິດເລີຍອີກເດ້. ພໍດີສຸດນີ້ກໍໄປຕໍ່ເອົາຕົວນັ້ນຕໍ່ບາດນີ້ ພໍດີບໍ່ເມື່ອຍເດ້. ເຮົາເຮັດໄວ້ສອງຂ້າງ ຂ້າງນັ້ນກໍຂົນໄປພຸ້ນ ຈັ່ງບໍ່ໄດ້ຂົນໄກ ຈັ່ງບໍ່ເມື່ອຍ. ມັນກໍງັດລົງມາໄວ້ ມັນພໍດີກັນ. ຕັດເຫຼັກບໍ່ເດນີ້?